ຕອນນີ້ກຳລັງທະຫານຟາຊິດຂອງພວກເຮົານີ້ ກໍໄດ້ຜ່າວົງປິດລ້ອມຂອງສັດຕູຢູ່ດອນນົກຂຸ້ມເປັນທີ່ຮຽບຮ້ອຍລະ ແລະ ອີກບໍ່ດົນທະຫານຂອງເຮົາກໍຈະບຸກເຂົ້າໄປຊ່ວຍໂຕປະກັນຢູ່ດອນກອຍນີ້ໄດ້ຢ່າງງ່າຍດາຍ. ເອີ ດີແລ້ວສະຫາຍ ດີແລ້ວ ໃຫ້ຈັດການໄປໂລດເດີ ຂ້ອຍຈັ່ງຊິມີເວລາໄປໂຫວດໃຫ້ເດີເວັບສະຕາຂ້ອຍ. ເອີ ຄືວ່າ W22 ມັນອອກຈາກບ້ານແລ້ວເດ້ ຫວ່າງທິດແລ້ວນີ້ ບໍ່ມີໃຫ້ໂຫວດໃຫ້ມັນຕິ? ມຶງກະເວົ້າເສີໃຈຫົວໜ້າໂພດ ກະຮູ້ຢູ່ຫົວໜ້າເຊຍ W22 ຢູ່. ໃຈຮ້າຍ ຄືວ່າກູບອກໃຫ້ສູໂຫວດຊ່ອຍກູລະ ເປັນຫຍັງສູບໍ່ໂຫວດ? ໃຜໂຫວດແລ້ວຫັ້ນອອກໄປ ໃຜບໍ່ໂຫວດຫັ້ນຢູ່ນີ້. ຄືວ່າລູກສາວຂ້ອຍໂຫວດໃຫ້ລະບໍ່? ອ້າວ ກູລະນຶກວ່າແມ່ນໃຜ ທີ່ແທ້ກໍແມ່ນພວກນາຍ ນາຍຟັນນະ. ມັນເປັນຈັ່ງໃດ ຮະ? ຖືວ່າອາຍພວກລູກນ້ອງສູບໍ່ດຽວນີ້ ຮະ? ເຂົາເປັນລູກນ້ອງ ເຂົາກໍຍັງໂຫວດໃຫ້ນີ້ ເຂົາເຮັດຕາມຄຳສັ່ງນີ້ ເປັນຫຍັງພວກສູນີ້ຄືບໍ່ເຮັດ? ມັນໂຫວດມັນຍາກຈັ່ງໃດບໍ່ ຮະ? ວ່າຢາກໄດ້ໂທລະສັບ ກູກໍຊື້ໃຫ້ເບິດທຸກຄົນ ທັງບັດເຕີມເງິນ ໄອໂຟນ 4 ກູກໍຊື້ໃຫ້. ເປັນຫຍັງຄືບໍ່ເອົາໄປໂຫວດ? ຄືເອົາໄປເຮັດຫຍັງຢູ່? ຫຼິ້ນທະວິດເຕີ ສະກາຍ ແລະກໍເຟສບຸກ ຫົວໜ້າ. ເຟສບຸກກູກໍຫຼິ້ນ ເປັນຫຍັງຄືບໍ່ແອັດກູແດ່ ຮະ? ແອັດໄປແລ້ວ ແຕ່ຫົວໜ້າບໍ່ເອັກເຊັບເອົາ. ແລ້ວໃຜຊິຮູ້ວ່າແມ່ນມຶງເຮັດແກ້ມປຸ້ງຊູສອງນິ້ວ ເຮັດຄືເດັກນ້ອຍເນຍ. ອັນທີ່ຈິງແລ້ວ ການເປັນທະຫານນີ້ມີສິ່ງໜຶ່ງທີ່ສຳຄັນ ນັ້ນກໍຄືການຟັງຜູ້ບັງຄັບບັນຊາຢ່າງເຄັ່ງຄັດ. ບໍ່ວ່າເຂົາຊິສັ່ງຫຍັງມາ ທະຫານທຸກຄົນຕ້ອງປະຕິບັດຕາມລຳດັບໃຫຍ່ກາງນ້ອຍລົງໄປ. ຂ້ອຍຮູ້ວ່າໜ້າທີ່ຮັບຜິດຊອບຫຼັກຂອງສູດຽວນີ້ກໍແມ່ນການບຸກເຂົ້າໄປຊ່ອຍໂຕປະກັນຢູ່ດອນກອຍ. ອັນວຽກສຳຄັນຫັ້ນໃຜກໍເຮັດໄດ້. ກູແຮ່ງຜ່ານສົງຄາມໂລກມາລະ ໃຜຊິສູ້ກູ? ແຕ່ສິ່ງທີ່ສຳຄັນໄປກວ່ານັ້ນກໍແມ່ນ ການໂຫວດເພື່ອຄົນທີ່ເຮົາຮັກໝົດໃຈນີ້ ໃຫ້ຢູ່ໃນບ້ານເວັບສະຕາຕໍ່ໄປ. ແຕ່ເປັນຫຍັງພວກສູຄືມາເຮັດໃຫ້ກູຜິດຫວັງ ເຈັບໃຈ ທໍລະມານແບບນີ້? ມີເວລາ. ເລື່ອງເວລາບໍ? ມັນຊິໃຊ້ເວລາດົນປານໃດ? ສ່ຳພິມເມສເສດຊື່ໆ ບັດເວລາກິນເຫຼົ້າຫັ້ນນາ ຫຼາຍແທ້. ກິນມັນເຂົ້າໄປ ອັນເຫຼົ້າຫາ ມັນດີບ່ອນໃດ ຫະ? ອັນບໍ່ທັນເລີກການ ພໍແຕ່ບ່າຍ 3 ໂມງກໍໄປລະເດ້. ມີຫຍັງ? ກີບູນ ເຫຼົ້າ ນ້ຳສະໝໍ ອັນໃດພໍປ່ຽນໄດ້ກໍປ່ຽນຊະລະວະ ທະຫານຟາຊິດເຮົາ. ກູຊິບອກສູໃຫ້ເດີ ແຖວບ້ານກູຫັ້ນມີແລ້ວໃດ໋. ເອົ້າ ມີຫຍັງຫົວໜ້າ? ຕາຍຍ້ອນເຫຼົ້າແນ່. ອຸ້ຍ ເອົ້າ ມັນເປັນຕັບແຂງຕາຍບໍ່ຫົວໜ້າ? ລົດຂາຍເຫຼົ້າຕຳມັນຕາຍ. ຕາຍຍ້ອນເຫຼົ້າອີ່ຫຼີ. ແຕ່ໂອກາດສຸດທ້າຍຂອງເຮົາກໍຍັງມີຢູ່ ຄືການໂຫວດໃຫ້ກັບເຂົ້າໄປໃນບ້ານຄືນ ແລ້ວ W22 ກູຈັ່ງຊິໄດ້ເປັນດາລາສົມໃຈ. ບໍ່ຊັ້ນກູຊິຍຶດໄອໂຟນ 4 ສູຄືນ.